ສະບາຍດີ ສະບາຍດີພີ່ນ້ອງປ້ອງປາຍຊາວຢູທູບ. ແມ່ຫາງານສົ່ງພີ່ຢູນີ້ຫາຍາກແທ້ໆເນາະ. ຫຼັງຈາກກັບມາແຕ່ຈີນແລ້ວ ເຮົາກໍບໍ່ມີຄລິບທີ່ຈະສົ່ງພີ່ຢູເລີຍ ແລະ ກອກພາສີເຮົາກໍຍັງບໍ່ທັນໄດ້ກອກເລີຍເນາະ ວ່າລໍໃຫ້ມັນຮອດ 50 ຫຼຽນສາກ່ອນຈຶ່ງຈະກອກເນາະ. ຖ້າເມວເມີກໍບໍ່ໄດ້ທັນໄດ້ມາເລີຍ ບໍ່ໄດ້ໄປກວດເບິ່ງຫຼັງບ້ານເບິ່ງເນາະ. ພรุ่ງນີ້ກໍຈະເປັນຂຶ້ນ 3 ຄ່ຳເດືອນ 3 ເນາະທຸກຄົນເນາະ, 3 ຄ່ຳເດືອນ 3 ເປັນປະເພນີຂອງຄົນລາວ ຊາວລາວ ເປັນວັນເປີດເລົ້າເຂົ້າ. ຖ້າໃຜທີ່ເຮັດໄຮ່ໄຖນາກໍຈະເຮັດພິທີໄຂເລົ້າເຂົ້າ ເປີດເລົ້າເຂົ້າເນາະ ຫຼືວ່າເຮົາຈະແຕ່ງຂັນບູຊາຮ້ານ ຮັບໂຊກຮັບໄຊ ໄຂກະເປົາເງິນກະເປົາຄຳກໍໄດ້ເນາະ ແລ້ວແຕ່. ອັນນີ້ເປັນຄວາມເຊື່ອໂບລານຂອງຄົນລາວເນາະ ເປັນວັນທີ່ມີໂຊກມີໄຊ ເປັນວັນທີ່ນົກມີຫູ ໜູມີປີກ ຫົວສິງໄຄດອກເນາະທຸກຄົນເນາະ. ອັນນີ້ເປັນຄວາມເຊື່ອໂບລານທາງລາວ ຄື 3 ຄ່ຳເດືອນ 3 ນີ້ເພັງເນາະ ເດືອນເພັງ ຈະເປັນວັນດີເນາະ ແລະ ຈະ 15 ຄ່ຳ 15 ຄ່ຳ ຂຶ້ນ 15 ຄ່ຳເດືອນ 3 ນີ້ຈະເປັນວັນບຸນເຂົ້າຈີ່ເນາະ ຈະຕົງກັນກັບບຸນພະວັດພູຈຳປາສັກ ແລະ ບຸນພະທາດພະນົມ ແລະກະບຸນພະທາດໂພນເນາະ. ເປັນວັນບຸນມາຄະບູຊາ. ວັນທີ່ພະອະລະຫັງມາລວມຕົວກັນໂດຍບໍ່ໄດ້ນັດໝາຍເນາະ ທີ່ວ່າເຄີຍໄປຟັງທຳມະເທດສະໜາເນາະ. ມື້ນີ້ກະໄປເຫັນໃນໂລກໂຊຊຽວກ່ຽວກັບປະເທດລາວນີ້ແຫຼະເນາະທຸກຄົນເນາະ ທີ່ວ່າມັນຈະເປັນວັນດຽວກັນກັບທີ່ຈະມາເຖິງວັນທີ 3 ຄ່ຳເດືອນ 3 ນີ້ເນາະ ເປັນວັນເປີດເລົ້າເຂົ້າ. ເມື່ອຄິດເຫັນເລົ້າເຂົ້າແລ້ວກະຄິດເຫັນຄອບຄົວໜຶ່ງເນາະ ຄອບຄົວໜຶ່ງທີ່ວ່າທຸກຍາກລຳບາກເນາະ ເຊິ່ງວ່າຢູ່ທີ່ເມືອງທີ່ເກດໄດ້ອາໄສຢູ່ເນາະ ກໍຄືເມືອງໄກສອນ ພົມວິຫານ ແຂວງສະຫວັນນະເຂດເນາະ. ເປັນຫຍັງຈຶ່ງຈະມາເລົ່າເລື່ອງນີ້ເນາະ ເພາະວ່າມີໂລກໂຊຊຽວໄດ້ລົງຂ່າວການທຳຮ້າຍຮ່າງກາຍເດັກນ້ອຍຄົນໜຶ່ງ ເຊິ່ງຄອບຄົວທຸກຍາກເນາະ ເຮືອນກໍຄ້າຍໆກັນກັບເລົ້າເຂົ້າຫັ້ນແຫຼະເນາະ ແລະ ເປັນຄົນທີ່ວ່າສຸຂະພາບແຂງແຮງດີຄົບ 32 ພໍ່ເຖົ້າເພິ່ນກໍສຸຂະພາບແຂງແຮງຄົບ 32 ອັນເບິ່ງຕາມຮູບຫັ້ນເນາະ ປະມານ 10 ປາຍປີ ແລ້ວກໍເລີຍມາເຫັນຄອບຄົວໜຶ່ງທີ່ວ່າທຸກຍາກ ມາປຽບທຽບໃສ່ຄອບຄົວໜຶ່ງທີ່ວ່າທຸກຍາກ ທີ່ເກດເຄີຍສຳຜັດ ເຄີຍໄດ້ເຫັນ ເຄີຍຫຼິ້ນນຳເຂົາ ເພາະວ່າເຄີຍເປັນໝູ່ກັບເຂົາເນາະ. ມາເຂົ້າເລື່ອງແລ້ວນະທຸກຄົນເນາະ ສະໄໝກ່ອນເນາະ ບໍ່ມີການແຍກແຍງຊົນຊັ້ນວັນນະແຕ່ຢ່າງໃດ. ຄົນທີ່ມີກວ່າ ຫຼື ມີລະດັບປານກາງ ກໍຈະຫຼິ້ນກັບຜູ້ທີ່ບໍ່ມີເນາະ. ເຊິ່ງເຮືອນຂອງເກດເອງສະໄໝກ່ອນກໍເປັນເຮືອນຫຼັງນ້ອຍໆ ຫຼັງໄມ້ຫຼັງນ້ອຍໆ ຫຼັງຕ່ຳເນາະທຸກຄົນເນາະ. ຈາກນັ້ນພໍ່ແມ່ກໍໄດ້ທຳມາຫາກິນ ເຮັດວຽກເຮັດງານນີ້ແຫຼະເນາະ ຢູ່ທີ່ປະເທດລາວນີ້ເອງ ກະໂຊກຊ່ອຍບຸນຊ່ອຍແດ່ ທີ່ວ່າໄດ້ໄປເຮັດຢູ່ໝ່ອງດີ ຍ້ອນວ່າຫຍັງ ຍ້ອນວ່າພໍ່ແມ່ຂອງເກດເອງກະເປັນຄົນທີ່ວ່າມີການສຶກສາແດ່ ພໍ່ຂອງເກດກະ ເຊິ່ງວ່າຫາຍາກໃນຄົນແຕ່ກີ້ສາມາດເວົ້າພາສາອັງກິດເນາະ ສາມາດເວົ້າພາສາຝຣັ່ງໄດ້ເນາະ ເພາະວ່າຄອບຄົວທາງເພິ່ນກະໄດ້ສົ່ງຮ່ຳສົ່ງຮຽນເນາະ ແຕ່ສະໄໝກ່ອນແລ້ວ ກະມີພວກຕ່າງປະເທດທີ່ມາເຮັດໂຄງການຢູ່ທີ່ເມືອງລາວເນາະ ກ່ຽວກັບເຂື່ອນ ກະໄດ້ຈ້າງພໍ່ຂອງເກດໄປ ແລ້ວກະເລີຍໄດ້ເງິນເດືອນທີ່ວ່າເປັນເງິນຫຼຽນ ກໍເລີຍເຮັດໃຫ້ຄອບຄົວນະມີຖານະທີ່ດີຂຶ້ນກວ່າເກົ່າເນາະ. ມີຖານະທີ່ດີຂຶ້ນກວ່າເກົ່າ ກໍໄດ້ເຮັດເຮືອນ ປຸກເຮືອນໂຕໃໝ່ເນາະ ກໍເປັນເຮືອນສອງຊັ້ນ ຊັ້ນເທິງກໍເປັນເຮືອນໄມ້ເນາະ ໃນສະໄໝກ່ອນເນາະ ມັນກໍບໍ່ມີແບບ ບໍ່ມີຫຍັງຫຼາຍເນາະທຸກຄົນເນາະ ເປັນເຮືອນໄມ້ ແລະ ຊັ້ນສອງກໍເປັນເຮືອນດິນ ແລະ ໝູ່ຂອງເກດທີ່ວ່າຢູ່ໃນບ້ານນະ ກໍຍັງເປັນເຮືອນໄມ້ຫຼັງນ້ອຍໆ ຄືອັນເລົ້າເຂົ້າຫັ້ນແຫຼະທຸກຄົນ ໃຫຍ່ກວ່າເລົ້າເຂົ້າໜ້ອຍໜຶ່ງ ແຕ່ເປັນເຮືອນຫຼັງນ້ອຍໆ ຕ່ຳໆ ແຕ່ວ່າດິນທີ່ພວກເຂົາຢູ່ຫັ້ນກໍເປັນດິນມູນດິນມັງຂອງເຂົາ ບໍ່ໄດ້ເຊົ່າເນາະ. ອັນເຮືອນໝູ່ຂອງເກດທີ່ວ່າເພິ່ນທຸກຍາກແດ່ຫັ້ນນະ ເພິ່ນມີລູກຢູ່ປະມານຫ້າຄົນເນາະ ມີລູກຢູ່ປະມານຫ້າຄົນ ເຊິ່ງເພິ່ນກໍຫາລ້ຽງສຸດຄວາມສາມາດຂອງເພິ່ນເນາະ ເພິ່ນກໍບໍ່ໄດ້ຈົ່ມທຸກຈົ່ມຍາກ ບໍ່ໄດ້ໃຫ້ທັງບ້ານທັງເມືອງອີ່ຫຍັງມາລຳບາກຊ່ອຍເພິ່ນເນາະ. ອັນຜູ້ເປັນເມຍຫັ້ນນະ ເປັນແມ່ຂອງໝູ່ຂ້ອຍຫັ້ນ ຫາກິນໂດຍການຊຸກລໍ້ ແລ້ວກໍຂາຍໝາກມົງໝາກໄມ້ຕາມລະດູການເນາະ ຂາຍອ້ອຍ ຂາຍໝາກຖົ່ວດິນ ຂາຍໝາກຕານເນາະ ທຸກຄົນຈະເຄີຍຊິໄດ້ກິນໝາກຕານ. ບາງເທື່ອເກດໄປຫຼິ້ນນຳເນາະ ເກດກໍຈະໄປເລືອກໝາກຖົ່ວດິນຊ່ອຍເພິ່ນ ເລືອກໝາກຖົ່ວດິນຊ່ອຍເພິ່ນ ເອົາໝາກທີ່ລີບອອກ. ເຊິ່ງສະໄໝນີ້ຫັ້ນນະ ຂະໜາດວ່າລາວທຸກນະ ລາວຍັງສັດຊື່ທີ່ວ່າລາວເລືອກເອົາໝາກລີບ ໝາກທີ່ບໍ່ມີໃນອອກ ແລ້ວຈຶ່ງເອົາໄປຮ່າຍໃສ່ຖົງຂາຍໃຫ້ຄົນ. ແຕ່ສະໄໝນີ້ຫັ້ນນະ ຄົນທີ່ມີລະດັບຖານະຫັ້ນນະ ປານກາງ ເຖິງຂັ້ນມີເງິນຂາຍຕົ້ມໝາກຖົ່ວດິນນະທຸກຄົນ ຍັງບໍ່ເລືອກອອກ ຍັງຂາຍທັງໝາກລີບ ຍັງຂາຍທັງໝາກເບັງເນາະ ທີ່ວ່າໝາກທີ່ມີໃນທາງໃນຫັ້ນນະ ກັບໝາກທີ່ບໍ່ມີໃນຍັງຂາຍປົນກັນ. ແຕ່ລາວນະເປັນຄົນທີ່ບໍ່ມີ ແຕ່ລາວກໍສັດຊື່ໃນອາຊີບຂອງລາວຫັ້ນນະ ລາວກໍເລືອກອອກ ໄປນັ່ງເລືອກຊ່ອຍລາວ ລາວກໍຮຸບໃຫ້ກິນເດ້ ລາວບໍ່ຂີ້ຖີ່ນະທຸກຄົນ ລາວກໍຮຸບໃຫ້ກິນອີກ ກໍຫຼິ້ນນຳກັນ ລູກສາວລາວ ລູກຊາຍລາວກໍຫຼິ້ນນຳກັນ ແລະ ເຂົ້າໂຮງຮຽນ ບໍ່ໄດ້ເຂົ້າຫ້ອງດຽວກັນ ແຕ່ວ່າເຂົ້າໂຮງຮຽນອັນດຽວກັນ ແຕ່ບໍ່ໄດ້ເຂົ້າຫ້ອງດຽວກັນເນາະ. ກໍມີການຊ່ອຍເຫຼືອກັນ ອັນນັ້ນອັນນີ້ຫັ້ນແຫຼະເນາະ ຊິ້ນໄປປາມາ ບາງເທື່ອເຮົາມີຫຍັງກໍເອົາໄປສູ່ກັນກິນ ມີໝາກສົ້ມໝາກແຊວຫຍັງກໍເອົາໄປສູ່ກັນກິນ. ເຮືອນລາວກໍຈະມີໝາກມ່ວງ ມີໝາກອ້ອຍ ມີໝາກຍົມອີ່ຫຍັງກໍມາຕຳສູ່ກັນກິນ. ເພິ່ນກໍບໍ່ໄດ້ຂີ້ຖີ່ເດ້ ຄັນວ່າເພິ່ນທຸກຫັ້ນນະ ເພິ່ນກໍບໍ່ໄດ້ຂີ້ຖີ່ ຊິວ່າ ເອີ ຊິເກັບໄວ້ຂາຍຈັ່ງຊັ້ນຈັ່ງຊີ້ ຢ່າເອົາມາກິນໃດຫັ້ນນະ ບໍ່. ຄືໝູ່ຄູ່ລູກໄປຫຼິ້ນເຮືອນເນາະ ມີໝີ່ກໍເອົາໝີ່ອອກມາຕຳສູ່ກັນກິນເນາະ ມີຜັກບົ້ງກໍຂົ້ວ ຜັກບົ້ງທີ່ເພິ່ນປູກໃນອັນນັ້ນຫັ້ນແຫຼະ ໃນອັນສວນຜັກເພິ່ນນະ ກໍໄປຫຼົກເອົາມາຂົ້ວສູ່ກັນກິນ. ກໍຫຼິ້ນນຳກັນໝົດບ້ານ ຫົກ ເຈັດ ແປດຄົນ ໄປຫຸ້ມກິນໃນເຮືອນຫຼັງນັ້ນແຫຼະ. ແຕ່ເຂົາກໍສູ້ກໍຊົນໄດ໋ທຸກຄົນ ເຂົາກໍສູ້ກໍຊົນທີ່ວ່າເຂົາທຸກຍາກຫັ້ນນະ. ຫຼັງຈາກທີ່ວ່າປະມານເຂົ້າຢູ່ຫ້ອງ ມ.1 ເນາະ ມ.1 ກໍຄືມັດທະຍົມຕົ້ນເນາະ ທີ່ໄທຈະຮຽກມັດທະຍົມຕົ້ນ. ຄົນທີ່ເປັນລູກສາວ ລູກສາວກໍໄປຮັບຈ້າງເປັນແມ່ບ້ານ ຮັບຈ້າງເປັນແມ່ບ້ານ. ສ່ວນອັນລູກສາວອີກຄົນໜຶ່ງກໍໄປຮັບຈ້າງເປັນແມ່ບ້ານເຊັ່ນດຽວກັນເນາະ ໃນເວລາທີ່ກັບມາຈາກໂຮງຮຽນເນາະ. ເຊິ່ງວ່າຄວາມທີ່ວ່າເຂົາຫາເງິນຊ່ອຍພໍ່ຊ່ອຍແມ່ເຂົາ ເຂົາຮູ້ວ່າຄອບຄົວເຂົາທຸກຍາກ ແຕ່ເຂົາກໍບໍ່ຂີ້ຄ້ານເນາະ ເຂົາກໍຫາເງິນຊ່ອຍພໍ່ຊ່ອຍແມ່ເຂົາ. ສ່ວນລູກຊາຍອີກຜູ້ໜຶ່ງກໍໄປຮັບຈ້າງ ໄປຮັບຈ້າງຢູ່ຮ້ານຂາຍເຄື່ອງກໍ່ສ້າງ ວັດສະດຸກໍ່ສ້າງ ວັນເສົາອາທິດ. ຕອນແລງຈັນຫາສຸກກໍໄປຮັບຈ້າງເສີບຮ້ານຊີ້ນດາດ ຫຼື ໝູກະທະທີ່ໄທຫັ້ນແຫຼະເນາະ. ກະຊ່ອຍພໍ່ຊ່ອຍແມ່ຕັ້ງແຕ່ອາຍຸ 13 14 ປີເນາະທຸກຄົນເນາະ ປະມານນັ້ນ. ສ່ວນເກດເອງກະທ່ຽວໄປຫຼິ້ນນຳເຂົາ ຍາມເຂົາຢູ່ກະທ່ຽວໄປຫຼິ້ນນຳເຂົາ ບໍ່ທັນໄດ້ເຮັດວຽກອີ່ຫຍັງນະຊ່ວງນັ້ນ ເພາະວ່າກະມີແຕ່ກິນຫຼິ້ນຢູ່ເຮືອນ. ແຕ່ວ່າມາຊ່ວງຮຽນ ມ.2 ເນາະ ຮຽນ ມ.2 ເກດກະໄດ້ໄປອັນສະໝັກເຂົ້າໂຮງງານຕັດຫຍິບເນາະ ຕອນຊ່ວງພັກແລ້ງເນາະ ພັກແລ້ງທີ່ລາວຈະເອີ້ນພັກແລ້ງ ຫຼື ປິດເທີມເນາະ ປິດເທີມ 3 ເດືອນ ທີ່ລາວຈະປິດເທີມ 3 ເດືອນ ຈະປິດເທີມໃນຊ່ວງເດືອນ 6 ເດືອນ 7 ແລ້ວກະເດືອນ 8 ເນາະທຸກຄົນເນາະ. ຊຶ່ງເດືອນ 9 ເດືອນ 9 ຈະໄດ້ເຂົ້າໂຮງຮຽນເນາະ ເດືອນ 9. ຄືລາວນີ້ຈະປິດເທີມໃນຊ່ວງລະດູຝົນ ເພາະວ່າສະໄໝກ່ອນພໍ່ແມ່ປະຊາຊົນເຮັດໄຮ່ໄຖນາ ແລະ ພໍ່ແມ່ປະຊາຊົນນະຂໍຮ້ອງໃຫ້ໂຮງຮຽນນະປິດເທີມ ຫຼື ພັກໂຮງຮຽນໃນຊ່ວງນັ້ນ ເພື່ອຈະມາເຮັດໄຮ່ໄຖນາຊ່ອຍພໍ່ຊ່ອຍແມ່ເນາະ ກໍເລີຍເປັນຊ່ວງທີ່ວ່າພັກໂຮງຮຽນມາເລີຍເນາະ ກໍຊວນກັນໄປ ຊວນກັນໄປເຮັດອັນໂຮງງານ ກໍຂີ່ລົດຖີບແຫຼະທຸກຄົນ ໂອ້ຍ ໄກມາຫາໄກ ຂີ່ລົດຖີບ ກໍຊວນເອື້ອຍຂອງໝູ່ທີ່ວ່າຫຼິ້ນນຳກັນ ທີ່ວ່າເຮືອນທຸກຍາກແຫຼະນະທຸກຄົນເນາະ ໄປ ຫຼັງຈາກນັ້ນມາເນາະ ບາດນີ້ນ້ອງຊາຍຫຼ້າຂອງລາວກໍເລີ່ມເຂົ້າໂຮງຮຽນແລ້ວເນາະ ລາວກໍມາຈົ່ມນຳ ໂອ້ຍ ເຮັດແນວໃດວະ ໄດ້ຊິມີເງິນນັ້ນ ໄດ້ນ້ອງໜຸ່ມຊິໄດ້ຮຽນຈົບ ຜູ້ເປັນເອື້ອຍກໍເລີຍເສຍສະຫຼະເນາະ ເສຍສະຫຼະອອກໂຮງຮຽນ ອອກໂຮງຮຽນເພື່ອມາຫາເງິນຮັບຈ້າງເປັນອັນ ຢູ່ໂຮງງານຕັດຫຍິບຫັ້ນແຫຼະເນາະ ຢູ່ໂຮງງານຕັດຫຍິບຫັ້ນສາກ່ອນ ແລ້ວກໍສົ່ງນ້ອງໆອີກສີ່ຄົນນະຮຽນ ຄືມີຜູ້ຍິງສອງຄົນ ຜູ້ຊາຍຫັ້ນສາມຄົນເນາະ ສົ່ງນ້ອງໆຫັ້ນຮຽນ ໄລຍະທຳອິດທີ່ລາວໄປເຂົ້າໂຮງງານເນາະ ກະໄດ້ດີເນາະ ໄດ້ດີ ເງິນເດືອນດີ. ຫຼັງຈາກນັ້ນປະມານອີກ 3 ປີ ໂຮງງານຕັດຫຍິບຕົວນັ້ນກະໄດ້ຍຸບຕົວລົງ. ເຮືອນລາວເນາະ ຈາກທີ່ເຄີຍບໍ່ມີໂທລະທັດ ເອື້ອຍລາວທີ່ວ່າເສຍສະຫຼະຕົວເອງອອກໂຮງຮຽນເພື່ອໄປຫາເງິນມາລ້ຽງນ້ອງເນາະ ກໍໄດ້ຊື້ໂທລະທັດ ຊື້ເສື່ອນອນ ຊື້ຕູ້ເຢັນເນາະ ມາໃຫ້ພໍ່ແມ່ ແລ້ວກະນ້ອງໜຸ່ມໃນເຮືອນໄດ້ໃຊ້ ຊື້ໂສ້ງຊື້ເສື້ອງາມໆເນາະ ຊື້ປຶ້ມຊື້ສໍ ຊື້ເຄື່ອງນຸ່ງໃຫ້ນ້ອງ ເພື່ອເຂົ້າໂຮງຮຽນ ແລະ ຕັ້ງໃຈຮຽນໃຫ້ຈົບ ລາວກໍບອກນ້ອງລາວເນາະ. ຫຼັງຈາກທີ່ໂຮງງານອັນຕັດຫຍິບທີ່ວ່າລາວໄປເຂົ້ານັ້ນຍຸບ ລາວກໍໄດ້ໄປສະໝັກວຽກເປັນແມ່ບ້ານ ຢູ່ທີ່ລາວນີ້ແຫຼະກ່ອນເນາະ ຢູ່ທີ່ລາວນີ້ກ່ອນ ກໍເປັນບໍລິສັດເສື່ອນອນນີ້ແຫຼະ ເປັນບໍລິສັດເສື່ອນອນທີ່ເປັນຊາວໄທທີ່ວ່າມາຕັ້ງຢູ່ຫັ້ນ. ຫຼັງຈາກທີ່ລາວຂາຍເຄື່ອງຢູ່ຫັ້ນແລ້ວກະ ເຂົາເຫັນຄວາມດຸຂອງລາວນະ ເຂົາເຫັນຄວາມດຸຂອງລາວນະ ເຂົາກໍເລີຍຊັກຊວນໃຫ້ລາວຫັ້ນໄປເປັນແມ່ບ້ານຢູ່ທີ່ໄທເນາະ ໄປເປັນແມ່ບ້ານຢູ່ທີ່ໄທ. ລາວກໍໄປເປັນແມ່ບ້ານຢູ່ທີ່ໄທ ໄດ້ຫຼາຍປີເຕີບເນາະ ແລ້ວລາວກໍສົ່ງນ້ອງໆແຕ່ລະຄົນນະຮຽນຈົນຈົບເນາະ. ແຕ່ວ່ານ້ອງໆແຕ່ລະຄົນນີ້ກໍບໍ່ໄດ້ແມ່ນຊິວ່າລໍຖ້າ ແຕ່ວ່າຄວາມຊ່ວຍເຫຼືອຈາກເອື້ອຍໃດ໋ ນ້ອງຜູ້ຍິງກະໄປເປັນແມ່ບ້ານ ໄປເປັນຄູອາສາ ໄປເປັນເດັກຝຶກງານທີ່ວ່າຢູ່ທີ່ວັດທະນະທຳລາວ ໄປສອນຟ້ອນ ໄປຟ້ອນ ແລ້ວກະໄປສອນເຕັ້ນແອໂຣບິກໃຫ້ຄົນໄດ້ອອກກຳລັງກາຍຫັ້ນແຫຼະເນາະ. ສ່ວນນ້ອງຊາຍລາວອີກສາມຄົນກະ ຜູ້ໜຶ່ງກະໄປເປັນກຳມະກອນ ຜູ້ໜຶ່ງກະເປັນກຳມະກອນເຊັ່ນດຽວກັນເນາະ. ແລ້ວກະຫຼັງຈາກເລີກໂຮງຮຽນມາຕອນ 4 ໂມງກະໄປເສີບຢູ່ທີ່ຮ້ານຊີ້ນຈຸ່ມຫັ້ນແຫຼະເນາະທຸກຄົນເນາະ. ເຮັດຈົນຮຽນຈົບຫັ້ນນະ ເຮັດຈົນຮຽນຈົບ. ເບິ່ງວ່າຄວາມທຸກຂອງເຂົາ ແຕ່ເຂົາບືນ ເຂົາສູ້ ເຂົາບໍ່ໄດ້ລໍຄອຍວ່າ ເອີ ຂ້ອຍທຸກຍາກ ຕ້ອງລໍຄອຍລັດຖະບານ ຕ້ອງລໍຄອຍບ້ານ ລໍຄອຍເມືອງມາຊ່ອຍ ມາຊຸກມາຍູ້ ມາຫາອາຊີບໃຫ້. ເຂົາໄປຊອກຫາເອງ ເຂົາໄປຂໍເຮັດວຽກເອງ ແຕ່ເຂົາກໍຍັງໄດ້ເຮັດ. ສ່ວນນ້ອງຫຼ້ານີ້ກໍບໍ່ໄດ້ຄ່ອຍເຮັດຫຍັງເນາະ ສ່ວນນ້ອງຫຼ້າເຂົາບໍ່ໄດ້ຄ່ອຍເຮັດຫຍັງ. ແມ່ລາວກໍຄ້າຂາຍຄືເກົ່າ. ສ່ວນພໍ່ລາວເນາະ ທີ່ບໍ່ຄ່ອຍເອີ່ຍເຖິງ ເພາະວ່າພໍ່ລາວກໍເປັນກຳມະກອນ ຮັບຈ້າງຮັບເໝົາກໍ່ສ້າງ ແຕ່ພໍ່ລາວຫາມັກກິນເຫຼົ້າ ໄດ້ເງິນມາກໍລົງເຫຼົ້າໝົດ ບໍ່ຄ່ອຍໄດ້ມາໂຮມມາໃຊ້ໃນເຮືອນດອກ. ຫຼັງຈາກທີ່ພວກເຂົາຮຽນຈົບຊັ້ນ ມ.6 ເນາະ ຊັ້ນ ມ.6 ມັດທະຍົມຕົ້ນ ກະພາກັນເລີ່ມເກັບເງິນໄດ້ ກະພາກັນເຮັດເຮືອນບາດນີ້ເນາະ. ເອົາດິນເຂົ້າມາຖົມໃນເຮືອນ ແລ້ວກະພາກັນເຮັດເຮືອນ ຈາກເຮືອນຫຼັງນ້ອຍເນາະ ກະກາຍມາເປັນເຮືອນກໍ່ວິນລາເນາະ. ກະເທົ່າທຸກມື້ນີ້ກະຄ່ອຍຂະຫຍາຍອອກ ຂະຫຍາຍອອກເນາະ. ຊຶ່ງເອື້ອຍລາວກໍເຊົາຈາກການເປັນແມ່ບ້ານ ກໍມາເຮັດວຽກຢູ່ຮ້ານເສີມສວຍຢູ່ທີ່ປະເທດລາວນັ້ນແຫຼະເນາະ, ກັບຄືນມາຢູ່ປະເທດລາວແລ້ວ. ສ່ວນການຮຽນຕໍ່ຊັ້ນ ມ.ປາຍ ແມ່ນທາງນ້ອງໆເຂົາຮຽນຕໍ່ຊັ້ນສູງ ແມ່ນພວກນ້ອງໆຂອງເຂົາຫາເງິນຮຽນເອງເນາະ. ຊຶ່ງພໍ່ແມ່ຂອງເຂົາກໍບໍ່ໄດ້ເສຍເງິນສົ່ງຮຽນເລີຍນະ, ເຂົາຮຽນເອງ ເຂົາຂົນຂວາຍ ເຂົາຊອກຫາຮຽນເອງກັນເອງເລີຍ. ດຽວນີ້ຫັ້ນພໍ່ແມ່ຂອງລາວກໍມີແຕ່ນັ່ງຖ້າໃຊ້ເງິນທີ່ລູກຫາມາ ກໍຢຸດການໄປຍູ້ລໍ້ ເລາະຂາຍໝາກໄມ້ ເລາະຂາຍຂອງກິນແບບບ້ານໆ ເພາະວ່າເຖົ້າຫຼາຍແລ້ວ ເຂົາກໍໃຫ້ຢູ່ເຮືອນ ບໍ່ໃຫ້ເຮັດວຽກອີກ ເຂົາກໍຫາເງິນໃຫ້ພໍ່ໃຫ້ແມ່ເຂົາ. ອັນນີ້ນະເວົ້າຂຶ້ນມາເນາະ ເວົ້າຂຶ້ນມາຍ້ອນວ່າ ຢາກໃຫ້ທຸກຄົນຫັ້ນເບິ່ງສັງຄົມລາວຫັ້ນນະ ບາງຄົນທີ່ວ່າທຸກຍາກ ທຸກຍາກແລ້ວ ມີເຫື່ອມີແຮງ ບໍ່ໄດ້ເຈັບບໍ່ໄດ້ໂຊຫັ້ນນະ ແຂນຂາຄົບເບິດ ຄົບ 32 ວ່າຊັ້ນຊະ ແຕ່ມິຕິ ແຕ່ວ່າຕົວເອງທຸກ ຕົວເອງທຸກ ແຕ່ບໍ່ໄປຊອກຫາວຽກເຮັດ ແລ້ວມື້ໃດເຈົ້າຈະພົ້ນທຸກ? ຂ້ອຍເລົ່າເລື່ອງຄອບຄົວນີ້ຂຶ້ນມານະ ເພື່ອຢາກໃຫ້ຄົນທີ່ທຸກຫັ້ນນະ ທີ່ວ່າຕົວເອງທຸກຫັ້ນນະ ລຸກຂຶ້ນສູ້ຄືຄອບຄົວນີ້ເບິ່ງດູ ເຂົາກໍຍັງມີ ເປັນຖານະທີ່ວ່າມີປານກາງເທົ່າດຽວນີ້ຫັ້ນນະ ບໍ່ລວຍແຕ່ກໍມີປານກາງ ຍ້ອນວ່າຄວາມເຂົາສູ້ ຕັ້ງແຕ່ເຂົາຮຽນປະຖົມ ຈົນເຂົາຮຽນຈົບ ມ.6 ແລະ ຈົນເຂົາສົ່ງຕົວເອງຮຽນຊັ້ນສູງໄດ້ ທັງທີ່ພໍ່ແມ່ບໍ່ໄດ້ມີຄວາມຮູ້ສົ່ງເສີມອີ່ຫຍັງເຂົາເລີຍຫັ້ນນະ ກໍຢາກໃຫ້ກັນເຂົ້າມາຟັງເບິ່ງ. ອັນນີ້ມີແຕ່ວ່າຕິວ່າ ພັກລັດບ້ານເມືອງບໍ່ຊ່ອຍ ເຈົ້າບໍ່ສູ້ ບໍ່ສູ້ສະກ່ອນ ເຈົ້າສູ້ກ່ອນ ສູ້ກ່ອນ ເຈົ້າສູ້ເຖິງທີ່ສຸດແຫຼະ ມັນບໍ່ເຫັນອີ່ຫຍັງແຫຼະ ເຈົ້າຈຶ່ງຮ້ອງຂໍໃຫ້ບ້ານເມືອງມາຊ່ອຍ. ອັນນີ້ເຈົ້າຍັງບໍ່ໄດ້ເຮັດອີ່ຫຍັງເລີຍ ມີແຕ່ລໍຄອງຄອຍໃຫ້ແຕ່ຄົນມາຊ່ອຍ ທັງທີ່ເຈົ້າຫາມີມືມີຕີນ ມີອະໄວຍະວະຄົບຄືທຸກຢ່າງ ຄືເຈົ້າວ່າບໍ່ມີວຽກເຮັດ ມັນບໍ່ມີວຽກເຮັດຈັ່ງໃດ? ຢູ່ຕະຫຼາດນະ ເຂົາກໍປະກາດຮັບຄົນມາຂາຍເຄື່ອງຊ່ອຍເຂົາ. ເຈົ້າຮຽນບໍ່ຈົບ ເຈົ້າຮຽນຈົບແຕ່ ມ.ຕົ້ນ ມ.1 ບໍ ມ.2 ບໍ ຫຼື ປ.5 ເຈົ້າກໍສາມາດໄປສະໝັກຂາຍເຄື່ອງນຳເຂົາໄດ້ ເຂົາກໍຮັບ ເຂົາເຈົ້າຖອນເງິນເປັນ ໄລ່ເງິນເປັນເນາະ. ຄືຜູ້ທີ່ອາຍຸຫຼາຍແຕ່ແຂງແຮງແລ້ວ ບໍລິສັດສົ່ງນ້ຳບໍ ເກັບປີ້ຝາກລົດບໍ ຫຼື ສົ່ງນ້ຳກ້ອນບໍ ແບບນີ້ ຄັນວ່າຄວາມຮູ້ເຈົ້າບໍ່ສູງ ເຂົາກໍຍັງຕ້ອງການຮັບພະນັກງານຢູ່ ພຽງແຕ່ວ່າເຈົ້າຫັ້ນສູ້ສະກ່ອນ. ອັນນີ້ມີແຕ່ລໍຄອຍ ແລະ ຄົນທີ່ເຮັດຢູທູບເບີກໍໄປຖ່າຍ ໂອ້ຍ ອັນນີ້ທຸກ ອັນນີ້ທຸກ ໂອ້ຍ ອັນຜູ້ເຂົ້າໄປຄອມເມັນກໍວ່າ ເອົ້າ ບ້ານເມືອງຄືບໍ່ຊ່ອຍລາວແດ່ ລາວທຸກ. ເອົ້າ ຊ່ອຍລາວຈັ່ງໃດ? ມືຕີນລາວກໍມີ ລາວກໍສຸຂະພາບແຂງແຮງ ເປັນຫຍັງແຕ່ເຮືອນຕົວເອງຊິຢູ່ຫັ້ນນະ ຜາຊິຫັກແລ້ວຍັງບໍ່ຕັດໄມ້ມາສອບເຮືອນ. ຢາກໃຫ້ເບິ່ງໂຕນີ້ນຳກັນວ່າມັນແມ່ນຄົນຂີ້ຄ້ານ ຫຼືວ່າລັດບໍ່ຊ່ອຍ ຫຼືວ່າບ້ານບໍ່ຊ່ອຍ ຫຼືວ່າລາວຂີ້ຄ້ານເນາະ. ແຕ່ຄວາມຄິດຂອງຂ້ອຍນີ້ແມ່ນລາວຂີ້ຄ້ານ ເພາະວ່າຂ້ອຍເຄີຍເຫັນຄົນທຸກແລ້ວເຂົາສູ້ ເຮືອນເຂົາຊິຫັກ ເຂົາກໍສູ້ຫາເງິນມາແປງເຮືອນ ມັນກໍເປັນເຮືອນງາມ. ເຂົາບໍ່ມີເງິນຮຽນ ເຂົາກໍໄປຫາຊອກວຽກເຮັດ ສົ່ງຕົວເອງຮຽນ ຮຽນຈົນຈົບ. ຂ້ອຍກໍເຫັນກັບຕາຕົວເອງແລ້ວ ອັນນີ້ບໍ່ໃຫ້ໃຜມາຕົວະເນາະ ແລ້ວກໍບໍ່ເວົ້າເຂົ້າຂ້າງບ້ານເຂົ້າຂ້າງເມືອງ ອັນນີ້ເວົ້າຕາມຄວາມເປັນຈິງເນາະທຸກຄົນເນາະ. ເອົ້າ ມາຮອດນີ້ກະບໍ່ເວົ້າຫຍັງຫຼາຍແຫຼະ 20 ນາທີແລ້ວ ຈັ່ງໃດໝູ່ຊິບໍ່ເບິ່ງຄລິບຈົບ ກະແນວໃດກະເບິ່ງໃຫ້ຈົບ ຢ່າຂ້າມໂຄສະນາເນາະ. ສຽງກຽດກະອາດຈະບໍ່ອັນນັ້ນປານໃດ ບໍ່ໄດ້ໄຫ້ເດີ ແຕ່ວ່າແຕ່ຂ້າບໍ່ສະບາຍມານີ້ ມັນຄໍມັນຢາກແຫ້ງນະ ມັນຕ້ອງໄດ້ກິນນ້ຳຕະຫຼອດນະທຸກຄົນເນາະ. ກະເລີ່ມ ສຸຂະພາບກະເລີ່ມດີຂຶ້ນແດ່ແລ້ວເນາະ ເພາະວ່າເກດໄປກວດສຸຂະພາບມາເນາະວ່າເປັນຕັບ ຕັບອ່ອນເພຍ ຕັບອັກເສບ ແລ້ວກະລຳໄສ້ອັກເສບເນາະ. ຕອນນີ້ກຳລັງປົວແຫຼະ ມັນເປັນຕັບນີ້ ມັນເມື່ອຍນະທຸກຄົນ ມັນເມື່ອຍ ມີແຕ່ຢາກນອນແບບອ່ອນເພຍຫັ້ນນະ. ກໍຝາກທຸກຄົນເນາະ ຟັງຄລິບຈົບໃຫ້ຈົບ ແລ້ວກະຢ່າຂ້າມໂຄສະນາເດີ. ບາຍບາຍທຸກຄົນ ເຈີກັນໃໝ່ໃນຄລິບໜ້າ.